ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ໃຜທີ່ເຂົ້າມາເບິ່ງມາຊົມຊ່ອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ ແລະກະສະບາຍດີຕອນເຊົ້າ. ຕອນເຊົ້າມື້ນີ້ເຮົາກະຍັງຢູ່ໃນຫ້ວຍ ຫຼືວ່າໃນປ່າ. ຕອນນີ້ກະກຳລັງຕື່ນຂຶ້ນມາຊິໄປຢາມເບິ່ງມອງນີ້ແຫຼະ ຕ້ອງເຮົາໃສ່ໄວ້ມື້ວານນີ້. ສະບາຍດີ. ເຮັດຫຍັງ? ດັງໄຟ. ດັງ ດັງ ຈັກໜ່ອຍເຮົາໄປຢາມມອງເບິ່ງ. ດັງໄຟໄວ້ກ່ອນ. ພາເມຍໄປຢາມເບິ່ງມອງ. ມື້ຄືນນີ້ໜອງໂຕນີ້ແຫຼະ ເຍືອງເບິ່ງຂຽດຫຼາຍຢູ່ ມັນຢູ່ແຖວປ່າ. ແຕ່ເວລາເຮົາເຂົ້າໄປນີ້ບໍ່ເຫັນໂຕຂອງມັນ ມັນລີ້. ພະຍາຍາມເບິ່ງແຕ່ເຊົ້າ. ມອງເຮົາໃສ່ໄວ້ກໍພຸ້ນ ຢູ່ເທິງພຸ້ນແຫຼະ ວັງເທິງພຸ້ນ. ນີ້ຈັກມັນພັດມາແຕ່ໃສນີ້ ມັນໄຫຼລົງ ກ້ອນເຫຼັກ. ຖືກບໍ່? ໂອ້ ໃສ່ສອງໂຕບໍ່ເຫັນ. ໂຕນ້ອຍ ປາຫຼາຍເສືອ. ອ້າວ ກໍບໍ່ມີປາ. ສັ່ນຕິໃບໄມ້ຫັ້ນ ເດ້ກະແມ່ນແຫຼະ. ໂອ້ ປາ ປາ ເລີ ແຕ່ລະເທື່ອເຮົາໄປບ່ອນນີ້ແຫຼະຍາກທີ່ສຸດ ເພາະວ່າມອງເຮົາໃສ່ຢູ່ເທິງພຸ້ນແຫຼະ. ອ້າວ ບໍ່ເຫັນປາພໍໂຕຊ້ຳ. ໂອ້ຍ ກະດຽວປານ້ອຍຄັບ. ປາ ຈັກປາຫຍັງ ປາຍາວ. ຄືໃບໄມ້ເຕັມ ນີ້ແຫຼະ ປາມັນບໍ່ຖືກ. ອ້າຍ ມັນເດັດຢາງມອງກໍບໍ່ໄດ້. ກໍຫົວໃໝ່ມັນເນາະ. ລັກໆ ເລີຍ. ມອງເຈັດແປດດ່າງ ໄດ້ປາສີ່ຫ້າໂຕຊ້ຳ. ຊ່ວງນີ້ກະຫຸງເຂົ້າກະສຸກ ພໍດີເຮົາມາຈາກໄປຢາມມອງທາງລຸ່ມ ເຮົາບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ໄດ້ສອງໂຕ ມອງຢູ່ທາງລຸ່ມສີ່ດ່າງ. ນີ້ພໍ່ແມ່ພີ່ນ້ອງເບິ່ງຜົນງານນີ້ ຈັກປາຫຍັງເຂົາເອີ້ນໂຕຍາວນີ້ ປະມານນີ້ແຫຼະ. ສ່ວນໂຕໃຫຍ່ນີ້ກໍເອົາເມືອບ້ານ. ໄດ້ປາ ນີ້ໂຕມັນຖືກຢູ່ລຸ່ມ. ປານີ້ກະປາດໃສ່ລຽບຮ້ອຍ ປາດໃສ່ມັນອອກ. ຊິເຮັດກິນປະມານນີ້ແຫຼະ. ໂຕນີ້ຊິເອົາເມືອ. ໃສ່ນ້ຳໜ້ອຍໜຶ່ງ. ກິນເຂົ້າເຊົ້າ ມາ ມາ. ເຂົ້າກິນເຂົ້າເມືອ. ຕັກເອົາຕອນ. ແຂງ. ພໍດີກິນເຂົ້າແລ້ວ ພໍດີຕາເວັນກະສ່ອງຂຶ້ນມາ ແຄ່ແນ່ຕອນເຊົ້າມື້ນີ້ຝົນບໍ່ຕົກ. ສ່ວນນີ້ເຮົາມ້ຽນເຄື່ອງມ້ຽນຂອງລຽບຮ້ອຍ ກຽມກັບເມືອນີ້ແຫຼະ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍເນາະ. ຈະໃດກໍຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກໍຄອຍໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດ. ຈະໃດກໍຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຈົ່ງຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງເນາະ. ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຢ່າເຈັບຢ່າຈົນພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍ. ຂໍຂອບໃຈຫຼາຍໆ.